ສະບາຍດີ ສະບາຍດີທຸກຄົນ, ຄລິບນີ້ຈະມາຕໍ່ EP 2 ໃນການເດີນທາງກັບປະເທດລາວ, ກໍຄືຈຸດໝາຍປາຍທາງກໍຄືປະເທດລາວນັ້ນເອງເນາະ, ກັບບ້ານເກີດ. ຫຼັງຈາກທີ່ຂີ່ຍົນມາຈາກອໍແລນໂດມາຫາຊີແອດເທິລ, ຫຼັງຈາກນັ້ນກໍເຂົ້າມາໃນແອພອດ ແລ້ວກໍຂີ່ລົດໄຟຕໍ່ ເພື່ອຈະມາຫາເກດທີ່ເຮົາຈະໄປຕໍ່ຍົນ. ຫຼັງຈາກທີ່ເຫັນເກດແລ້ວ ຈະມີພະນັກງານຢູ່ໜ້າເກດ, ຖ້າຮອດໂມງເຂົາເຈົ້າຈະມາຢືນຢູ່ທາງໜ້າເລີຍ, ກໍໄປຖາມເຂົາເຈົ້າວ່າຕ້ອງເຮັດແບບໃດແບບໃດ, ເຮົາສາມາດໄປຖາມເຂົາເຈົ້າໄດ້ເລີຍ. ພຽງແຕ່ເຮົາຍື່ນພາສປອດໃຫ້ເຂົາເຈົ້າ ແລ້ວກໍປີ້ຍົນເກົ່າຂອງເຮົາຫັ້ນໃຫ້ເຂົາເຈົ້າ, ເຂົາເຈົ້າກໍຈະຂຽນປີ້ຍົນໃໝ່ໃຫ້ເຮົາ. ຫຼັງຈາກນັ້ນກໍລໍຖ້າເວລາ ກ່ອນ 30 ນາທີ ເຂົາເຈົ້າຊິເປີດລາຍໃຫ້ລາຍລຽນແຖວເພື່ອຈະຂຶ້ນໃນຍົນ. ນີ້ລາຍຈະມີສອງລາຍນະ, ສອງກຸ່ມ. ຫຼັງຈາກທີ່ຮອດໂມງຮອດເວລາແລ້ວ ເພິ່ນກໍຊິເອີ້ນຍ່າງເຂົ້າໄປ, ເຮົາກໍຍ່າງເຂົ້າໄປສະແກນປີ້ຍົນຂອງເຮົາ ແລ້ວກໍຍ່າງເຂົ້າໄປຂ້າງໃນໄດ້ເລີຍ. ແຕ່ສ່ວນຊິຮອດຄິວເຮົານີ້ກໍດົນເຕີບ ເພາະວ່າແຖວຍາວໆ. ຫຼັງຈາກທີ່ສະແກນປີ້ຍົນໄດ້ແລ້ວ ກໍຍ່າງເຂົ້າມາທາງໃນຍົນ. ໜ້າຕາທາງໃນຍົນກໍຈະປະມານນີ້ເລີຍ ແລ້ວກໍຊອກຫາບ່ອນນັ່ງຂອງເຈົ້າຂອງເນາະ. ຫຼັງຈາກທີ່ຂຶ້ນມາເທິງຍົນໄດ້ປະມານ 10 ຫຼືວ່າ 10 ປາຍນາທີນີ້ແຫຼະ ຍົນກໍຈະເລີ່ມອອກແລ້ວ ເພາະວ່າລູກເຮືອທີ່ວ່າລຽນແຖວຫຼາຍໆຫັ້ນນະ ເຂົ້າມາໃນຍົນເບິດແລ້ວ, ເຂົາເຈົ້າກໍເລີ່ມອອກຈາກພື້ນທີ່ທີ່ຈອດເນາະ. ເວົ້າເລື່ອງວີຊາ ພະນັກງານໄດ້ຖາມບໍ່? ອັນນີ້ພະນັກງານຖາມເລີຍວ່າ ພວກເຈົ້າມີວີຊາເຂົ້າໄປໃນປະເທດນັ້ນໆບໍ່? ເຂົາເຈົ້າຈະຖາມເນາະ. ຈຸຂ້ອຍກໍຕອບວ່າ ຈຸຂ້ອຍມີແລ້ວ, ຈຸຂ້ອຍເຮັດທາງອອນລາຍເອົາ, ຈຸຂ້ອຍເຮັດທາງອັນ ລາວອີວີຊາເດີ. ເພາະຍົນໂຕນີ້ຈະໃຊ້ເວລາບິນຂ້າມທະວີບນີ້ 11 ຊົ່ວໂມງ. ຕອນຂຶ້ນຍົນຫັ້ນເປັນວັນທີ 7 ຕອນເຊົ້າ ປະມານ 1 ໂມງເຊົ້າ ເດິກໆເລີຍ ແລະ ຈະບິນຂ້າມນ້ຳຂ້າມທະເລໄປຮອດໄທເປກໍປະມານ 4 ໂມງເຊົ້າຂອງວັນທີ 8. ເວົ້າເລື່ອງຄຳນວນເວລານີ້ ຂໍໂທດຂໍອະໄພຫຼາຍໆ ເພາະວ່າມັນປ່ຽນໂມງຫັ້ນນະ, ເບື້ອງໜຶ່ງຫັ້ນເຊົ້າ ເບື້ອງໜຶ່ງຫັ້ນແຈ້ງແບບນີ້, ແລ້ວກະໂມງຢູ່ໄທເປກໍບໍ່ຕົງກັບປະເທດລາວອີກ. ໂມງຢູ່ໄທເປຈະໄປກ່ອນ 1 ຊົ່ວໂມງຈາກປະເທດລາວເນາະ, ຈະເປັນຕອນເຊົ້າວັນທີ 8 ຢູ່ ແຕ່ວ່າຈະໄປຕື່ມອີກຊົ່ວໂມງໜຶ່ງວ່າຊັ້ນຊະ. ຕອນຂີ່ຢູ່ໃນຍົນນີ້ ຍົນກຳລັງອອກນີ້ ປະມານ 1 ໂມງເຄິ່ງຢູ່ຊີແອດເທິລ, ເບິ່ງບັນຍາກາດທາງນອກນີ້ມືດໄປເບິດເລີຍ, ຖ່າຍຮູບຖ່າຍຮອຍກໍບໍ່ຢາກເຫັນປານໃດ, ຂໍໂທດຂໍອະໄພຫຼາຍໆເດີ. ຫຼັງຈາກທີ່ຂຶ້ນຍົນແລ້ວກໍນອນຫຼັບໄປເລີຍຂ້ອຍນະ ແລ້ວກໍຕື່ນມາອີກເທື່ອໜຶ່ງຫັ້ນ ເບື້ອງໜຶ່ງຫັ້ນແຈ້ງແລ້ວ ເບື້ອງໜຶ່ງຫັ້ນມືດແລ້ວ ເຫັນບໍ່ ທ້ອງຟ້າຈະເປັນສີຟ້າໆ ທາງເບື້ອງນັ້ນຫັ້ນແຈ້ງເນາະ ທາງເບື້ອງນີ້ ເບື້ອງທີ່ຍົນຢູ່ຫັ້ນຈະເປັນມືດໆ. ຫຼັງຈາກນັ້ນເຂົາເຈົ້າກໍເລີ່ມເສີບອາຫານ ບໍ່ຮູ້ຕອນຈັກໂມງ ຕອນນີ້ຂໍໂທດຂໍອະໄພຫຼາຍໆ ເພາະວ່າໂມງທີ່ຢູ່ໃນຍົນ ໂມງທີ່ຢູ່ໃນແຂນເຮົານະ ມັນບໍ່ສາມາດໃຊ້ໄດ້ເນາະ ເພາະວ່າມັນເປັນໂມງຂອງອັນໂຕເກົ່າຂອງຢູ່ຊີອາໂດພຸ້ນ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກະນອນຕໍ່ ນອນຕໍ່ ແລ້ວກະຫຼັບໆຕື່ນໆ ເຂົາເຈົ້າເສີບອາຫານ ເສີບແບບຂອງວ່າງຫັ້ນນະ ເສີບນ້ຳ ເສີບນ້ຳຊາ ເສີບກາເຟ ກໍແລ້ວແຕ່. ຫຼັງຈາກທີ່ກິນນ້ຳຊອກນ້ຳຊາ ກິນຂອງວ່າງ ແລ້ວກະນອນຕໍ່ ນອນໄປນອນມາ ແລ້ວກະໃກ້ຊິຮອດໂມງລົງຈອດແລ້ວ ກໍເລີຍ ເຂົາເຈົ້າກໍມາປຸກເນາະ ມາປຸກ ແລ້ວກະເສີບອາຫານອີກເທື່ອໜຶ່ງ ເສີບອາຫານ ຫຼັງຈາກກິນເຂົ້າກິນນ້ຳແລ້ວບໍ່ດົນເນາະ ແລ້ວກໍຍົນກໍລົງຈອດ ຍົນລົງຈອດແລ້ວກະຖ້າປະມານ 15 ນາທີນີ້ແຫຼະ ກະສາມາດອອກຈາກຍົນໄດ້ ແລ້ວກະມາຕໍ່ທີ່ເດີນທາງໄປຕໍ່ຍົນເດີຕອນນີ້. ຊິໄປຂຶ້ນຍົນໄປໄທ ອັນນີ້ສະໜາມບິນໄທເປ. ເຂົາອອກມາ 12 ໂມງ 23 24. ອັນນີ້ເບິ່ງໄປ A3. ບໍ່ມີຮັກສາບໍ່ໄດ້ ມັນກໍໂອເຄ. ຍ່າງໄປຊື່ໆ ໄປນຳນຳເບີ ແຕ່ວ່າຍ່າງໄກເຕີບ ຍ່າງໄກ ຈັກຊິຮອດ. ພໍ້ກັນ EP ໜ້າເນາະ EP ນີ້ຈະໄດ້ຈົບພຽງເທົ່ານີ້ ເພາະວ່າຮອດຢູ່ສະໜາມບິນໄທເປແລ້ວ ຕໍ່ EP ໜ້າກໍຄືຈາກສະໜາມບິນໄທເປໄປໄທແລນ. ພໍ້ກັນຄລິບໜ້າເດີ ຄລິບນີ້ລາແລ້ວ ສະບາຍດີ.